ະບາຍດີອາຈານ, ນ້ອງມີຊື່ວ່າ ທ້າວສຸລິດ ລືເດດມູນສອນ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຊິມາສາທິດການສັກຢາເຂົ້າທາງ IM. ກ່ອນອື່ນເຮົາກໍຊິໄປສຶກສາຂໍ້ມູນຂອງຄົນເຈັບ. ຄົນເຈັບມີຊື່ວ່າ ທ້າວ ໄອນ້ຳ ສີສົມບັດ ອາຍຸ 25 ປີ. ສາເຫດທີ່ເຂົ້າໂຮງໝໍ ມີໄຂ້ສູງ, ໝໍເລີຍໃຫ້ນອນຕິດຕາມອາການ. ຖ້າຄົນເຈັບຊື່ວ່າ ທ້າວ ໄອນ້ຳ ສີສົມບັດ ແມ່ນບໍ່ເດ? ບໍ່ແມ່ນ. ອາຍຸ 25 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ໂດຍນ້ອງເອງມີຊື່ວ່າ ທ້າວ ສຸລິດ ລືເດດມູນສອນ ເປັນນັກສຶກສາການແພດປີ 1 ທີ່ລົງມາຍາມໃນຂະແໜງນີ້ ແລະ ນ້ອງເປັນຜູ້ທີ່ຊິມາສັກຢາໃຫ້ອ້າຍ ເພື່ອຫຼຸດຄວາມໄຂ້ຄວາມຮ້ອນຂອງອ້າຍ. ແລ້ວເຮົາຊິມາເບິ່ງຢາ ເບິ່ງວັນເບິດອາຍຸ ແລ້ວກະຊື່ຂອງຢາ ແລ້ວກະປະລິມານຢາ ແລ້ວເຮົາກະຊິໄປຄິດໄລ່ຢາ. ເຮົາກະຊິລ້າງມືຫ້າຂັ້ນຕອນ. ລ້າງແລ້ວເຮົາກະຊິມາກຽມອຸປະກອນ. ເບິ່ງສະແລງວ່າມີການປົນເປື້ອນ ຫຼື ສີກຂາດບໍ່. ເບິ່ງເຂັມດູດຢາວ່າມີການສີກຂາດບໍ່. ແລ້ວເຮົາຊິມາເບິ່ງຢາອີກຄັ້ງວ່າຖືກຕາມໝໍສັ່ງຫຼືບໍ່. ແລ້ວເຮົາກໍຊິມາໃສ່ຖົງມື. ແລ້ວເຮົາກໍຊິສັງເກດຫຼອດຢາວ່າ ຄ້າງໃນບໍ່ຫຼືບໍ່. ເຮົາກໍໃຊ້ມືດີດ ແລ້ວເອົາສຳລີປຽກມາເຊັດບໍລິເວນຄໍ ແລ້ວກໍຫັກຫຼອດຢາ. ແລ້ວເຮົາກໍຊິມາເບິ່ງຫຼອດຢາກ່ອນຊິຖິ້ມຢາວ່າຖືກຕາມໝໍສັ່ງຫຼືບໍ່. າກນັ້ນເຮົາກໍຊິເອົາອຸປະກອນໄປຫາຄົນເຈັບ. ຈັດສະພາບແວດລ້ອມ, ປິດຜ້າກັ້ງ, ປິດພັດລົມ, ເປີດໄຟ. ເຮົາຊິມາສັກ ເປີດສະເພາະຈຸດທີ່ສັກ ແລ້ວກະແບ່ງເປັນສີ່ສ່ວນ ແລ້ວເຮົາຊິສັກ 1/4 ດ້ານເທິງ. ເອົາສຳລີປຽກມາເຊັດ. ຫັນຕົວເລກເຂົ້າມາ ມາຫາເຮົາ ແລະ ເອົາມືທີ່ ແລ້ວເຮົາຊິໄລ່ອາກາດກ່ອນເນາະ. ຍະບໍລິເວນທີ່ເຮົາຈະສັກ ແລ້ວກະປັກເປັນ 60 ຫາ 90 ອົງສາ. ແລ້ວເຮົາກໍຊິດູດຂຶ້ນຢາ ແລ້ວເຮົາຈະສັກ. ຫຼັງຈາກສັກແລ້ວກໍປິດ ແລ້ວເຮົາກໍຊິຕິດຕາມປະມານ 10 ຫາ 15 ນາທີ. ຖ້າຄົນເຈັບມີອາການປວດແຮງຂຶ້ນ ຫຼືວ່າມີຜື່ນຂຶ້ນ ແໜ້ນໜ້າເອິກ ໃຫ້ໄປບອກພະຍາບານ. ເຮົາຊິມາມ້ຽນອຸປະກອນ. ຖອດຖົງມື. ຖອດແມສ. ເຮົາກໍໄປລ້າງມື. ບັນທຶກໃສ່ເອກະສານວ່າຄົນເຈັບຄົນນີ້ໄດ້ສັກຢາແລ້ວ. ຂໍຂອບໃຈ.